ເມື່ອວານນີ້ຫາກະເບິ່ງຄລິບເລື່ອງປູມະຫາມຸນີ ມັນເຮັດຈັ່ງຊີ້ນະ ມັນແບບ ມັນມີວິທີຂອງມັນແບບວ່າ ປາດແລ້ວບໍ່ເຂົ້າ ສະແດງວ່າ ແຕ່ເຮົານີ້ເຮັດບໍ່ເປັນ ເຮົາເລີຍບໍ່ກ້າລອງ ລອງນີ້ ກ້າ ກ້າ ປານຊາຊິມິເລີຍ. ໃຜທີ່ອອກທີ່ສຸດໃນໂລກເລີຍ ໄດ້ຈາກຂະເໝນ. ເປັນຫຍັງຕ້ອງເປັນພິກໄທຈາກຂະເໝນ? ເພາະມັນເໝັນ. ເພາະວ່າຄືຄົນລາວ ສາຍຄົນລາວ ຄົນອີສານ ເວລາເໝັນ ມັນປາແດກ ປາແດກເໝັນ ປາແດກແຊບ. ເນີ້ຍ 10 ບາດ 5 ບາດ ອະລິດໂຕນີ້ ມາໃໝ່ ມາໃໝ່. ເອົາຂາຍທີ່ເຫຍື່ອບໍ່? ຂາຍທີ່ເຫຍື່ອ ໄວ້ຫຍັງ? ບໍ່ຂາຍ ໄວ້ຂາຍ ໄວ້ຂາຍ. ຢູທູບແບ້ນີ້. ທ່ານຜູ້ຊົມ ຄລິບນີ້ເຮົາບໍ່ຄ່ອຍສຸພາບປານໃດ ເພາະວ່າແມ້ແຕ່ເກືອເຮົາຍັງໃຊ້ຄຳບໍ່ສຸພາບ. ຍ້ອນເຮົາເອີ້ນບໍ່? ອີ ເກືອນາງອົດ. ແຕ່ວ່າເຮົາຕ້ອງພູມໃຈ ນີ້ ພູມໃຈຂອງລາວ ໜັງສືລາວ. ບໍ່ແມ່ນ ເອົາຂອງລາວ ເກືອໄອໂອດິນ ເວີນຄຳ ໄອໂອດິນ ຜະລິດຈາກເວີນຄຳ ເວີນຄຳ. ເກືອຜະລິດໄດ້ເຫລອ? ຜະລິດໄດ້ແລ້ວ ມາເຮັດນາເກືອ ບໍ່ໄດ້ເລື່ອງທຳມະຊາດເຫລອ? ຍັງນ້ອຍບໍ່ໄດ້ຮຽນໜັງສືນີ້. ເລື່ອງກັບເລືອດກູ ວ້າວ ເລືອດກູເລີຍນີ້. ບໍ່ແມ່ນເລືອດຈີນບໍ່? ບໍ່ ເລືອດກູ. ມັນກະສຸກແລ້ວເດ້ ມັນຈັ່ງອີ່. ຄົນເຮັດຕ້ອງກິນແຊບໆ. ມັນເສຍລົດຊາດຍັງວະ? ຈັ່ງນົວ. ມື້ນີ້ກໍຈົບເທົ່ານີ້ຊະ ເພາະວ່າອັນນີ້ກໍລອງເບິ່ງ ລອງທາງ ລອງທາງ.